າະ ມາຮອດເຄິ່ງທາງແລ້ວ ຫຼັງຈາກເດີນທາງໄດ້ຊົ່ວໂມງໜຶ່ງ ເຮັດຫຍັງກໍເອົາໄປກ່ອນວ່າຊັ້ນ ສັນຊາດຕະຍານຂອງນາຍພານນີ້ ຄຳຂີ້ດີກວ່າຄຳຕົດວ່າຊັ້ນ ຕາບໝູ. ຫຼັງຈາກເດີນທາງມາໄດ້ 2 ຊົ່ວໂມງແລ້ວພີ່ນ້ອງເອີຍ ຍັງບໍ່ທັນຮອດຫອງຕໍ່ ເພື່ອມາເຈີເມືອງເຫັດ ຍອດເລີຍ ບໍ່ຢາກເຫັນມັນພີ່ນ້ອງ ອົດບໍ່ໄດ້ ຊິໄດ້ເອົາ ຂາກັບຈັ່ງຊິເອົາ ຊິໄດ້ເອົາມືມົບໜ້າໄວ້ ບໍ່ຢາກເບິ່ງເອົາຂ້າງທາງ ເບິ່ງເອົາຂ້າງທາງມັນເຫັນແຕ່ເຫັດ ເວົ້າເລີຍ. ໂອ້ຍ ເຫຼືອກະແຍ່ໃສ່ຖົງຢາງອີກ ເຕັມຖົງອີກລະ ໂອ້ຍ ຕາຍລະ ໝານເຫັດມື້ນີ້ນະ ຖົງຢາງເຫື່ອໄປໝົດແລ້ວ ເສື້ອເຫັດໝົດລະຕິ ໄປ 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 ກັບບ້ານ.